ບ່ອນມັນເພພັງລົງມາຫວ່າງປີກາຍ. ຕອນນີ້ເພິ່ນກະປັບປຸງປັ້ນຂຶ້ນມາແທນແລ້ວ ບໍ່ໃຫ້ເກີນ 10 ຄົນ. ດຽວເຂົ້າໄປເບິ່ງ. ວ້າຍ ເຂົ້າປາກຍາກແດ່ນະ. ສະບາຍດີກັນເບິດທຸກໆຄົນ. ຕອນນີ້ເຮົາຢູ່ແຖວເຂດບ້ານທ່າມ່ວງ ທ່າມ່ວງ ຖະໜົນທ່າເດື່ອເນາະ. ຕອນນີ້ຊິພາທຸກຄົນອອກໄປຫຼິ້ນວັດຊຽງຄວນ. ມື້ນີ້ກໍມາກັບແອນນາ. ຄິດວ່າມາແລ້ວ ຝົນບໍ່ຕົກ ແຕ່ທີ່ແທ້ຝົນຕົກຈັກເອງ. ຕອນມາແດດບັກຮ້ອນໆຢູ່ຫັ້ນ ຄິດວ່າຝົນຊິບໍ່ຕົກ ມາແລ້ວຝົນຕົກ ໄດ້ເຂົ້າໄປຊົນຝົນໂດນເຕີບແລ້ວ ກຳລັງຝົນຖ້ວຍ ຕອນນີ້ກຳລັງອອກມາ. ນີ້ເຮົາກໍໄປປະມານ 2-3 ຫຼັກກໍຮອດເນາະ. ຖືວ່າມາໃນຊ່ວງຍາມຝົນ. ມື້ນີ້ກໍພາທຸກຄົນໄປເບິ່ງນຳກັນວ່າ ເຫັນວ່າການປ່ຽນແປງ ຫຼືວ່າບັນຍາກາດຂອງວັດຊຽງຄວນຊິເປັນຈັ່ງໃດມື້ນີ້. ມາເບິ່ງກັນໃນບັນຍາກາດຝົນຕົກທຸກຄົນ. ຕອນນີ້ຝົນກະຍັງປ່ອຍໆຢູ່ໜ້ອຍໜຶ່ງ ເຊົ້າລະ ກະເລີຍຕັດສິນໃຈແຂ່ງໄປເລີຍ. ພາທຸກຄົນເບິ່ງບັນຍາກາດຕາມເສັ້ນທາງນີ້ເລີຍ ເປັນເສັ້ນທາງບ້ານທ່າມ່ວງ ທ່າມ່ວງ ທ່າເດື່ອເນາະ ໃນເຂດນີ້ໃກ້ກັນ. ອັນນີ້ເປັນນ້ຳໂຂງຕົວນັ້ນນະ ອັນນີ້ມັນເຄີຍເປັນນ້ຳໂຂງຕົວ. ແຕ່ເສັ້ນທາງທາງນີ້ດີແດ່. ໜ້ອຍໜຶ່ງກໍຊິຮອດແລ້ວທຸກຄົນ. ເຫັນເຂົາເຈົ້າຣີວິວວ່າ ອັນເຂົາເຈົ້າເປີດໃຫ້ຂຶ້ນແລ້ວ ສຳລັບໂຕທີ່ວ່າເປັນໂດມນະລົກນະທຸກຄົນ. ມື້ນີ້ກໍເລີຍຕັ້ງໃຈມາຫຼິ້ນ ແລ້ວກໍພາແອນນາມາຫຼິ້ນ ພາແອນນາມາເບິ່ງ. ນີ້ຮອດທ່າເດື່ອແລ້ວ ມາເພາະວ່າເຈີຝົນຕົກນີ້ ພາແອນນາມາແຂ່ງຝົນ. ແລ້ວບອກວ່າຈະພາລູກມາທີ່ຫຍັງ? ດຽວໄປເຈີກັນຢູ່ຫັ້ນເດີທຸກຄົນ. ແລ້ວບອກວ່າຈະພາລູກມາທີ່ຫຍັງແທ້? ຕາຍແລ້ວ. ຄືວ່າລົດຕິດ ມັນເປັນຫຍັງວະ? ລົດຕຳກັນບໍ່? ຄືວ່າມີການໂບກລົດ. ໂອ້ ທາງບ່ອນນີ້ ບ່ອນທາງລົງ ເຂົາເຈົ້າລົງໄປທ່າເຮືອ ທີ່ວ່າຫຼາຍໆຄົນ ທີ່ວ່າເຂົາຂ້າມໄປໄຫວ້ພະທາດຫຼ້າໜອງຫັ້ນນະທຸກຄົນ. ທີ່ແຄມນ້ຳ ແຄມນ້ຳເບື້ອງຝັ່ງໜອງຄາຍເນາະ ເປັນພະທາດຫຼ້າໜອງ ທີ່ຫຼາຍໆຄົນເຊື່ອວ່າເປັນພະທາດທີ່ມີພະຍານາກປົກປັກຮັກສາຢູ່. ຖ້າຜູ້ໃດໄປກາບໄປໄຫວ້ກໍຊິໂຊກດີ. ຕອນນີ້ກໍຖືວ່າມີເຮືອຝັ່ງລາວ ມີເຮືອຝັ່ງລາວທີ່ວ່າຂ້າມໄປ ພານັກທ່ອງທ່ຽວຂ້າມໄປຫຼິ້ນ ຂ້າມໄປໄຫວ້ພະທາດຫຼ້າໜອງ ໂດຍບໍ່ຕ້ອງຂ້າມໄປຝັ່ງໜອງຄາຍເນາະ ຂີ່ເຮືອຈາກຝັ່ງລາວໄປ ປະມານ ຂ ຄ່າໃຊ້ຈ່າຍຢູ່ປະມານຖ້ຽວລະລ້ານ ເຂົາເຈົ້າກະແຊກັນ ຖ້າໄປຫຼາຍຄົນກະປະຢັດຄ່າໃຊ້ຈ່າຍ. ຕອນນີ້ກະຊິຮອດແລ້ວທຸກຄົນ ດຽວໄປເຈີກັນຢູ່ທີ່ວັດຊຽງຄວນເລີຍທຸກຄົນ. ຕອນນີ້ຮອດແລ້ວທຸກຄົນ ຮອດວັດຊຽງຄວນແລ້ວ. ດຽວມາເບິ່ງບັນຍາກາດກັນທາງໜ້າ ບັນຍາກາດຊິເປັນຈັ່ງໃດ. ອໍ ນັກທ່ອງທ່ຽວກໍບໍ່ຫຼາຍປານໃດເນາະ ເນື່ອງຈາກວ່າຝົນຕົກ. ກໍບໍ່ຝົນຕົກປານໃດ. ບໍ່ແມ່ນ ບ່ອນຝາກລົດຈັກ ຜູ້ເຝົ້າລົດຈັກກໍບໍ່ຢູ່. ຄົນເຝົ້າລົດຈັກບໍ່ຢູ່ ໄປກິນບຸບເຟແຫຼະ. ມັນມີບຸບເຟໃຫ້ລູກກິນບໍ່? ບໍ່. ຕອນນີ້ເຮົາມາຮອດແລ້ວທຸກຄົນ ເຮົາກໍມາກັບແອນນາ. ແມ່ ຈຸດໄດ້ຂ່າວວ່າ ດຽວ ໄປໄດ້ກ້ອງໃໝ່. ພາທຸກຄົນເຂົ້າໄປເບິ່ງວ່າບັນຍາກາດເປັນຈັ່ງໃດ ແລະກະສຳລັບຫຼາຍໆຄົນທີ່ຍັງບໍ່ທັນເຄີຍ ບໍ່ເຄີຍເຫັນເນາະ ວັດຊຽງຄວນ ເຂົ້າມາເບິ່ງນຳກັນ. ຊື້ປີ້ບໍ່? ເລື່ອນ ຊື້ປີ້ແດ່. ເດັກນ້ອຍກໍເສຍບໍ່? ຄົນດຽວ. ໃຫ້ມັນລົງກິນເຂົ້າ ກິນເຂົ້າແກງນ້ຳມັນຢູ່ແລ້ວໃຫ້. ໂອ້ ຟ້າສວຍມາກ. ເບິ່ງບັນຍາກາດ ບ່ອນນີ້ເຂົາເຈົ້າກໍເຮັດເປັນບ່ອນຂາຍເຄື່ອງ. ນີ້ເຂົາເຈົ້າເຮັດໃໝ່ ປີກາຍບ່ອນນີ້ມັນອັນນັ້ນ ຕົ້ນໄມ້ໃຫຍ່ມັນລົ້ມ. ຕອນນີ້ກໍເປັນເວທີສະແດງສິລະປະ. ໂອ້ ນະລົກ ເຂົາເຈົ້າໃຫ້ເຂົ້າບໍ່ມື້ນີ້? ໂອ້ ເຂົາໃຫ້ຂຶ້ນລະ ເຂົາເຈົ້າປັບປຸງລະ ເຂົາເຈົ້າໃຫ້ຂຶ້ນລະ. ນະລົກຢູ່ໃສລະ? ນະລົກ ເດ້ ຢູ່ຫັ້ນ. ໃສ? ນີ້ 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 ຢ່າລືມ. ດຽວເຂົ້າໄປເບິ່ງນຳກັນທຸກຄົນ. ບໍ່ໄດ້ເຂົ້າເບິ່ງນີ້ ຖືວ່າດົນລະ ຖືວ່າບໍ່ໄດ້ເຂົ້າມານີ້ ມາສອງສາມເທື່ອແລ້ວບໍ່ໄດ້ເຂົ້າ ແຕ່ວ່າມາເທື່ອນີ້ເຮົາຊິເຂົ້າໄປ. ປ້າປ້າຢາກຂຶ້ນໄປບໍ່? ນີ້ ຂຶ້ນໄປບໍ່? ເຂົາເຈົ້າປັບປຸງໃໝ່ ເຂົາເຈົ້າເຮັດເປັນກາບດອກບົວໃສ່ທັງຕີນມັນເນາະ. ນີ້ເຂົາເຈົ້າກໍປັບປຸງແລ້ວ ກໍສາມາດຂຶ້ນໄປໄດ້ເດ້. ດຽວຂຶ້ນໄປເນາະ. ແຕ່ກີ້ເຂົາເຈົ້າຕ້ອງເຮັດໃຫຍ່ ເຂົ້າໄດ້ເທື່ອລະບໍ່ເກີນ 10 ຄົນນະທຸກຄົນ. ຖ້າວ່າຜູ້ໃດມາກໍເບິ່ງ ບໍ່ໃຫ້ເກີນ 10 ຄົນ. ດຽວເຂົ້າໄປເບິ່ງ. ວ້າຍ ເຂົ້າປາກຍາກແດ່ນະ. ເຂົ້າມາເນາະ ຢູ່ທາງໃນກໍຊິມີ ໄປຂຶ້ນມານະ. ຄັກບໍ່? ຄົນໜ້ອຍຕື່ນເຕັ້ນຢູ່ເດ້ ມາ. ຖ້າເຈີຜີເພິ່ນ ອຸ້ຍ ມີຜີນຳຢູ່ທາງໃນ. ຖ້າເຈີຜີຄັ້ງນີ້ ມັນຕາຍກ່ອນ ໄປ ຂຶ້ນໄປ. ຈິງເດ້ ຂຶ້ນນີ້. ເອົາຈິງເດ້ ຄັນໄດ້ມັນຄື ເບິ່ງໂຄງເຫຼັກຊິສ່ຳໃດເນາະ. ອັນນີ້ເປັນນະລົກສະຫວັນ. ແຕ່ວ່າການອອກແບບຂອງເຂົາເຈົ້ານີ້ຄັກ. ປ້າ ສະຫວັນຢູ່ໃສ? ຂອງປູ່ບຸນຫຼາຍເນາະ ທີ່ວ່າເພິ່ນອອກແບບກໍ່ສ້າງໄວ້ ເພື່ອເປັນມໍລະດົກອີກຢ່າງໜຶ່ງ ທັງຝັ່ງລາວຝັ່ງໄທ. ຢູ່ໜອງຄາຍກໍເປັນສາລາແກ້ວຄູ່ ຢູ່ນີ້ກໍເປັນວັດຊຽງຄວນທຸກຄົນ. ນີ້ທາງໃນກໍຊິເປັນ ເພິ່ນຈະເວົ້າເຖິງເລື່ອງນະລົກສະຫວັນ ກ່ຽວກັບສາສະໜາ ກ່ຽວກັບຫຍັງ? ສາສະໜາພຸດ ແລະ ຮິນດູທຸກຄົນ. ເວົ້າເບິ່ງ. ສາທຸ ຂໍໃຫ້ຖືກຫວຍ. ດຽວເຮົາຊິພາທຸກຄົນຂຶ້ນໄປເທິງກ່ອນເນາະ. ລືກ່ອນໄຫວ້ໄດ໋. ລືອີ່ຫຍັງອີກລະ? ພະຍານາກກ່ອນ. ພະຍານາກຫຍັງ? ພະຍານາກ ພະຍານາກເຄີຍຂຶ້ນນ້ຳໂຂງເດ້ ຕອນປີ ໄປ ຂຶ້ນໄປບັດນີ້. ເນາະ ຄວາມໜາຂອງຝານີ້ປະມານ 아, 이거 뒤에가 딱 이렇게 쟁기게 좋네. ປະມານ 22 ເຊັນນີ້ລະທຸກຄົນ ຄວາມໜາຂອງຝານີ້ເນາະ. ນັກທ່ອງທ່ຽວເພິ່ນລົງມາ. ດຽວເຮົາໃຫ້ເພິ່ນລົງມາກ່ອນແນ່ນາ ຈັ່ງຂຶ້ນ. ເອີຍ ເຢະ. 미끄러지게 조심하시오. 나 금방 미끄러질 뻔했어. 조심히. 비 와서 그래. 비 온 날은. ໄປ ຂຶ້ນມັນ ລຸກຂຶ້ນກ່ອນ ປ້າປ້າຊິ ນີ້ເນາະ ຜູ້ໃດຢາກລົງໄປກໍຕ້ອງໄດ້ຂຶ້ນເທິງກ່ອນ ຈຶ່ງສາມາດລົງໄປຊັ້ນລຸ່ມສຸດໄດ້. ດຽວມື້ນີ້ຊິພາທຸກຄົນຂຶ້ນເບິ່ງ. ຈັບດີໆເດີ ແອນນາເດີ. ອໍ ເປັນການຂຶ້ນໃນຮອບ 4-5 ປີເລີຍເດີທຸກຄົນ. ຢ້ານ. ຄັກບໍ່ແອນນາ? ບໍ່ຄັກເລີຍ ມີແຕ່ຢ້ານຢ່າງດຽວ. ປ້າປ້າຈະພາລູກໄປຂຶ້ນ. ຢ້ານ ອອກໄປ ຫາຫຍັງ? ອອກໄປ ບໍ່ ບໍ່ ກູໄມ່ເອົາ. ຢ້ານວະ? ຢ້ານ. ມາ ມາ. ນີ້ມາເຂົ້າປາກອັນນີ້ນີ້ ເຫັນບໍ່? ບໍ່ເອົາ. ນີ້ເຂົ້າປາກ. ບໍ່ ຢ້ານ ບໍ່ເອົາ. ສາມາດລົງໄປດ້ານລຸ່ມໄດ້ທຸກຄົນ. ບໍ່ເອົາ ກູຢ້ານ. ລົງມານີ້ເລີຍ ຈະເອົາຫຍັງ ປ້າປ້າ. ໄປແລ້ວລູກ. ເນາະ ທາງນັ້ນຈະເປັນສະຫວັນ. ໄປ ລົງໄປ ນັ້ນນະ. ຈັບມືກ່ອນ. ຮະ? ຈັບມືກ່ອນ. ເບິ່ງ ໄປ ຊິລົງກ່ອນ ເພິ່ນລຸກ. ບໍ່ເອົາ ບໍ່ລົງທາງນີ້ ໄປລົງທາງນັ້ນ. ມາ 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 ມານີ້. ຢຽບ ຢຽບ ຢຽບຄັນ. ເຮີ້ຍ ມັນຕ່ຳໆນີ້ ຢຽບນີ້. ເຈ້ຍ. ນີ້ມັນກໍຊິເປັນອຸໂມງອ້ອມນີ້ ຕົວນີ້ກໍເປັນເສົາກາງ. ລົງມາບັດນີ້ ມາ ຈັບຫຼັງປ້າປ້ານີ້ ຈັບຫຼັງປ້າປ້າຍ່າງລົງມາ. ພາລົງມາເບິ່ງງູ. ໄປ ໄປ. ນີ້ເພິ່ນຈະສະແດງເຖິງນະລົກສະຫວັນ ແລ້ວກະເປັນທັງແບບສິລະປະສາສະໜາພຸດ ແລ້ວກະຮິນດູ. ເອົ້າ ຕົງນີ້ມັນຄືໂຕນ້ອຍແຂນຂາດ. ເຫັນບໍ່? ພະຍານາກ ເຫັນບໍ່? ເນາະ ສິ່ງທີ່ວ່າເພິ່ນປັ້ນກໍ່ສ້າງໄວ້ ຖືວ່າເພິ່ນປິດມາເກືອບ 2 ປີ ທຸກຄົນ ບໍ່ໃຫ້ຂຶ້ນ ບໍ່ໃຫ້ເຂົ້າມາໃນນີ້ເນາະ. ມື້ນີ້ກໍໄດ້ໂອກາດຂຶ້ນມາ. ບໍ່ທັນລົງຊັ້ນລຸ່ມສຸດຊ້ຳ ນີ້ຊັ້ນລຸ່ມສຸດ. ມາຈົນ ມາຈົນ ບໍ່ຢ້ານແຫຼະ. ເຮີ້ຍ ຜີ ຜີຫຍັງຫ້ອຍ ຢູ່ນີ້ມີຜີ. ເນາະ ແຕ່ກ່ອນດິນມັນຖົມ. ແລະອັນນັ້ນລະ ມັນຄືສະຫວັນລະ. ເພິ່ນຂຸດອັນນີ້ ນີ້ຖືວ່າວົງວຽນຂອງມະນຸດທີ່ວ່າເພິ່ນສ້າງໃຫ້ເຫັນບາບບຸນຄຸນໂທດ ເຫັນກົດແຫ່ງກຳ ການວຽນວ່າຍຕາຍເກີດຂອງມະນຸດ ຄວາມເຊື່ອທາງດ້ານສາສະໜາພຸດ ແລ້ວກະຮິນດູ. ປ້າ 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 ເຄີຍເຮັດກຳບໍ່? ເດັກນ້ອຍຢ້ານເດ້. ນີ້ເນາະ ເພິ່ນເຮັດ. ມັນຄືຫຍັງ ອັນນີ້ນະ ຄືຫຍັງ? ປ້າ ປ້າ ໂຕແບບໂຕນີ້ເອົາໄວ້ປີນຫວາ? ເອົາໄວ້ປີນນະ ປ້າ ປ້າ. ນີ້ຕົ້ນງິ້ວ ຜູ້ໃດ ເອົາໄວ້ສັງຂານຫວາ? ຜູ້ໃດເຮັດບາບກໍໄດ້ປີນຕົ້ນງິ້ວ. ປ້າ ປ້າເຄີຍເຮັດບາບກັບລູກ ປ້າ ປ້າຕີລູກ ຕີພໍ່ ຕີແມ່ ປ້າ ປ້າເຮັດລູກ ປ້າ ປ້າຕີລູກນະ. ເອີຍ ມີແຕ່ຕີລູກ. ເວົ້າໄປລະ. ບໍ່ ປ້າ ປ້າຕີລູກໄປກ່ອນນະ. ໄປຂຶ້ນ. ລູກເຮັດຫຍັງ? ໄປ ບັດນີ້ຊິຂຶ້ນພາທຸກຄົນໄປເລາະເບິ່ງຢູ່ຂ້າງນອກ ເບິ່ງສິລະປະຫຼາຍໆຢ່າງ ວ່າມີຈຸດໃດທີ່ວ່າປ່ຽນແປງຊຳລຸດໄປແດ່ເນາະ. ປີກາຍກໍມີຮູບປັ້ນທີ່ວ່າເພພັງຈາກນ້ຳຖ້ວມ. ດຽວໄປເບິ່ງກັນ. ນະ. ນີ້ໃສ? ໂອ້ ຢູ່ພຸ້ນສະຫວັນ. ປ້າ ປ້າ ລົງໄປເຖີ ປ້າ ປ້າ. ເຮີ້ຍ ປ້າ ປ້າ. ດຽວເຮົາມາເບິ່ງທາງນີ້ທຸກຄົນ ເຮົາມາເບິ່ງທາງນີ້ທຸກຄົນ. ນີ້ເນາະ ບ່ອນນີ້ ປີກາຍບ່ອນນີ້ມັນຈະລົ້ມ ບ່ອນມັນເພພັງລົງມາຫວ່າງປີກາຍ. ຕອນນີ້ເພິ່ນກະປັບປຸງປັ້ນຂຶ້ນມາແທນແລ້ວເນາະ ເປັນຮູບປັ້ນຫ້າອົງເນາະ ທີ່ໄດ້ລົ້ມລົງຫວ່າງຊ່ວງນ້ຳຖ້ວມປີກາຍ. ແຕ່ວ່າຕອນນີ້ຖືວ່າເພິ່ນປັບປຸງບ່ອນນີ້ ກໍຖືວ່າປັ້ນຄ້າຍໆກັບອົງເກົ່າເລີຍ ຖືວ່າມີຄວາມຄ້າຍກັນຫຼາຍ ຖືວ່າມີຄວາມຄ້າຍກັນຫຼາຍ ຄ້າຍໆ ແບບເກົ່າເລີຍ. ອີກປະມານ 2-3 ປີພຸ້ນແຫຼະເນາະ ຖ້າມີໄຄຈັບຈັ່ງຊິອອກມາແບບກົມກືນກັນ. ນີ້ເພິ່ນກະຂຽນເປັນຕົວໜັງສືທຳໄວ້ ຂຽນວ່າຫຍັງ? ພະເທວາໄລເຫຼົ່າເປັນແກ້ວອັນດັບໜຶ່ງ ຄືແກ້ວມະນີ ໂພທະວີ ແລະ ມິງຊວງ ຜົວເມຍ. ໂອ້ ຍາວ ເພິ່ນຂຽນໄວ້ ເຮົາກໍຊິບໍ່ອ່ານເບິດ. ດຽວພາທຸກຄົນຍ່າງເລາະເບິ່ງແຕ່ລະໂຊນເນາະ ໄປເບິ່ງທາງນັ້ນເພິ່ນກໍປັ້ນໃໝ່. ນີ້ເນາະ ຫວ່າງປີກາຍກໍຖືວ່າຮູບປັ້ນນີ້ ອົງນີ້ ທີ່ເພິ່ນໄດ້ຖະຫຼົ່ມລົງ ຕອນນີ້ເພິ່ນປັ້ນໃໝ່ມາໃສ່ບ່ອນນີ້. ຖືວ່າໂຕນີ້ ຮູບປັ້ນອົງນີ້ແມ່ນເພິ່ນປັ້ນ ປັ້ນນີ້ແມ່ນໃຫຍ່ກວ່າເກົ່າເນາະ ໃຫຍ່ກວ່າເກົ່າ. ອົງກ່ອນຈະນ້ອຍກວ່ານີ້. ແຕ່ວ່າຮູບຊົງຂອງໃບໜ້າຄືເກົ່າ. ອັນນີ້ເປັນພະອົງໃຫຍ່ ພະອົງໃຫຍ່ເພິ່ນກໍມີ ພະອົງໃຫຍ່ນີ້ເພິ່ນກໍມີການປັບປຸງເນາະ ຮອຍແຕກຮ້າວ ເພິ່ນກໍໄດ້ປັບປຸງ ໄດ້ປັບປຸງ. ມື້ນີ້ນັກທ່ອງທ່ຽວກໍສ່ວນໃຫຍ່ຊິເປັນຊາວລາວເອງເນາະ ທີ່ເຂົ້າມາທ່ຽວ. ດຽວພາທຸກຄົນຍ່າງຊົມຮູບປັ້ນແຕ່ລະຮູບປັ້ນເນາະ ຖືວ່າກະເສື່ອມໂຊມຕາມການເວລາ ເພາະວ່າອາຍຸຂອງຮູບປັ້ນນີ້ກໍປະມານເທົ່າໃດລະ ເພິ່ນສ້າງແລ້ວຢູ່ປະມານປີ 1958 ຕອນນີ້ກໍປະມານ 60 ປາຍປີເນາະ ອາຍຸຂອງຮູບປັ້ນ. ເຊິ່ງວ່າຮູບປັ້ນກໍສ່ວນໃຫຍ່ກໍຊິເປັນຊີເມັນ ແລ້ວກໍດິນຈີ່ທີ່ວ່າເພິ່ນປັ້ນ. ນີ້ ໂຕນີ້ຍັກ. ໂຕນັ້ນເປັນສະຫວັນ ໂຕນັ້ນທີ່ເຮົາເຫັນເປັນ ຮູບແບບເຈດີ ແບບທາດ ຂຶ້ນໄປໄດ້ ຕົວນັ້ນກະ ເຮົາເບິ່ງຄືຕ່ຳໆຂຶ້ນໄປ ໄດ້ເຫັນວິວມຸມສູງແບບກວ້າງເຕີບເລີຍ. ເຢ້ ເລາະກ່ອນ. ຕອນນີ້ນັກທ່ອງທ່ຽວກໍມາຫຼາຍແລ້ວທຸກຄົນ. ໂອ້ ຂຶ້ນໄປຫັ້ນ ສອງ ສີ່ ຫົກ ແປດ 10 11 ເພິ່ນກຳນົດບໍ່ໃຫ້ກາຍ 10 ຄົນເນາະ ຖ້າຂຶ້ນໄປຜູ້ໃຫຍ່ ຢ້ານມີຄວາມອັນຕະລາຍ. ຕອນນີ້ຝົນເຊົາຕົກ ກໍຖືວ່າຄົນເລີ່ມມາຫຼາຍລະ. ຖືວ່າເປັນສະຖານທີ່ທ່ອງທ່ຽວໜຶ່ງທີ່ເບິ່ງແລ້ວກໍມີມົນຂັງທຸກຄົນ ສຳລັບຮູບປັ້ນນີ້ເນາະ ຍິ່ງເກົ່າຍິ່ງມີມົນຂັງ ຍິ່ງສວຍງາມ. ແລະສຳລັບໃນຄລິບນີ້ກໍຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ ການພາມາເບິ່ງມາຊົມເນາະ ສຳລັບວັດຊຽງຄວນ ເພິ່ນກໍມີການປັບປຸງ ແລ້ວກະກໍ່ສ້າງສິ່ງທີ່ເປ່ເພຂຶ້ນໃໝ່ແລ້ວ ກໍຖືວ່າມີການປັບປຸງດີຂຶ້ນແລ້ວເນາະ. ຕອນນີ້ກະ ຖ້າຜູ້ໃດຢາກສົ່ງຂ່າວເນາະ ໃຫ້ຫຼາຍໆຄົນໄດ້ເບິ່ງນຳກັນ ກໍຢ່າລືມກົດໄລກົດແຊໃຫ້ທຸກຄົນໄດ້ເບິ່ງນຳກັນແຫຼະເດີທຸກຄົນ. ສຳລັບວັດຊຽງຄວນກໍມີການປ່ຽນແປງ ແລ້ວກໍປັບປຸງ ແລ້ວກໍສຳລັບນະລົກໂຕໂດມນີ້ເພິ່ນກໍໃຫ້ຂຶ້ນແລ້ວ ປັດຈຸບັນນີ້ກໍ ສຳລັບຜູ້ໃດທີ່ຢາກມາກໍມາໄດ້ທຸກຄົນ. ກໍຢ່າລືມກົດໄລກົດແຊສົ່ງຂ່າວໃຫ້ພີ່ນ້ອງ ບໍ່ວ່າເປັນຊາວລາວ ແລ້ວກໍຊາວຕ່າງປະເທດໄດ້ຮູ້ກັນເນາະວ່າ ໂຊນນີ້ເພິ່ນໃຫ້ເປີດໃຫ້ເຂົ້າແລ້ວທຸກຄົນ ຢ່າລືມເນາະ. ແລະຕອນນີ້ບ່າວແມນໄຊກໍຊິມີຢູ່ປະມານນີ້ເດີ. ຖ້າຜູ້ໃດມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນ. ຕອນນີ້ກໍບາຍບາຍ.